ໂຮງໝໍມິດຕະພາບສະເຫຼີມສະຫຼອງວັນພະຍາບານສາກົນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນ ICN ວ່າ ພະຍາບານຂອງພວກເຮົາ, ອະນາຄົດຂອງພວກເຮົາ, ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້. ພະຍາບານເປັນບຸກຄະລາກອນສາທາລະນະສຸກ, ເປັນກຳລັງແຮງຕົ້ນຕໍຕໍ່ການປະກອບສ່ວນການດູແລສຸຂະພາບຂັ້ນພື້ນຖານໃຫ້ແກ່ປະຊາຊົນ. ໃນວັນທີ 20 ພຶດສະພາ 2026 ທີ່ໂຮງໝໍມິດຕະພາບ ໄດ້ສະເຫຼີມສະຫຼອງວັນພະຍາບານສາກົນ ໂດຍການເປັນປະທານຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໃຫຍ່ໂຮງໝໍມິດຕະພາບ, ມີຄະນະນຳຂອງໂຮງໝໍອ້ອມຂ້າງ, ຜູ້ຕາງໜ້າຈາກອົງການໄຈກ້າປະຈຳລາວ ແລະ ພະນັກງານແພດໝໍທີ່ກ່ຽວຂ້ອງເຂົ້າຮ່ວມ. ໃນປີນີ້ ກະຊວງສາທາລະນະສຸກເວົ້າລວມ, ເວົ້າສະເພາະທາງໂຮງໝໍມິດຕະພາບ ໄດ້ຈັດຕັ້ງສະເຫຼີມສະຫຼອງວັນພະຍາບານສາກົນຂຶ້ນ ພາຍໃຕ້ຄຳຂວັນຂອງສະພາພະຍາບານສາກົນ ICN ພະຍາບານຂອງພວກເຮົາ, ອະນາຄົດຂອງເຮົາ, ສ້າງຄວາມເຂັ້ມແຂງໃຫ້ພະຍາບານສາມາດຊ່ວຍຊີວິດໄດ້ ເພື່ອເປັນການສະແດງເຖິງຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານລາວ ແລະ ບັນດາປະເທດພາກພື້ນໃນທົ່ວໂລກ ໄດ້ເຫັນຄວາມສຳຄັນ ແລະ ຮັບຮູ້ວ່າພະຍາບານເປັນບຸກຄະລາກອນສາທາລະນະສຸກ ເຊິ່ງເປັນກຳລັງແຮງຕົ້ນຕໍໃນການປະກອບສ່ວນການດູແລສຸຂະພາບຂັ້ນພື້ນຖານ. ການສະເຫຼີມສະຫຼອງຖືເປັນມື້ທີ່ມີຄວາມໝາຍສຳຄັນລະດັບສາກົນ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ ຟລໍເຣນ ໄນຕິງເກລ ຜູ້ເປັນແບບຢ່າງແຫ່ງວິຊາຊີບພະຍາບານທົ່ວໂລກ ແລະ ເປັນການເຊີດຊູຖານະບົດບາດ ແລະ ຄຸນຄ່າຂອງພະຍາບານ. ພະຍາບານປຽບເໝືອນກະດູກສັນຫຼັງຂອງລະບົບສາທາລະນະສຸກ, ເປັນຜູ້ຢູ່ໃກ້ຊິດ ແລະ ເບິ່ງແຍງສຸຂານາໄມຂອງພໍ່ແມ່ປະຊາຊົນດ້ວຍຄວາມອົດທົນ ແລະ ເມດຕາທຳ. ໃນໂອກາດນີ້, ທ່ານ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ກ່າວວ່າ, ໂຮງໝໍມິດຕະພາບ ເປັນໂຮງໝໍໜຶ່ງທີ່ມີການສະເຫຼີມສະຫຼອງວັນພະຍາບານສາກົນ, ເຊິ່ງສະແດງໃຫ້ເຫັນເຖິງຜົນງານອັນດີເດັ່ນທີ່ພະຍາບານປະຕິບັດໄດ້ໃນປີຜ່ານມາ ແລະ ເປັນການເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມ. ໃນການສະເຫຼີມສະຫຼອງວັນພະຍາບານສາກົນນີ້ ແມ່ນກິດຈະກຳໜຶ່ງທີ່ມີການຈັດຕັ້ງປະຕິບັດໃນທົ່ວໂລກ, ໂດຍຖືເອົາວັນທີ 12 ພຶດສະພາຂອງທຸກໆປີ ເປັນວັນລະນຶກເຖິງວັນເກີດຂອງທ່ານ ຟລໍເຣນ ໄນຕິງເກລ ຜູ້ບຸກເບີກວິຊາຊີບພະຍາບານສະໄໝໃໝ່ ເພື່ອຍົກຍ້ອງຄວາມເສຍສະຫຼະ, ຄວາມອົດທົນ ແລະ ບົດບາດອັນສຳຄັນຂອງພະຍາບານໃນການເບິ່ງແຍງສຸຂະພາບຂອງມວນມະນຸດ. ການສະເຫຼີມສະຫຼອງວັນພະຍາບານສາກົນໃນປີ 2026 ຂອງໂຮງໝໍມິດຕະພາບນີ້ ເປັນການຫວນຄືນເຖິງຄວາມສຳຄັນຂອງການກຳເນີດວັນພະຍາບານສາກົນ ດ້ານໜຶ່ງ ເພື່ອໃຫ້ຮູ້ຜົນງານການປະຕິບັດວຽກງານດ້ານການພະຍາບານຂອງໂຮງໝໍມິດຕະພາບ ແລະ ເພື່ອເຜີຍແຜ່ບົດບາດຂອງພະຍາບານໃຫ້ເປັນທີ່ປະຈັກຕາທາງສັງຄົມຫຼາຍຂຶ້ນ, ມີການນຳສະເໜີຜົນງານການປະຕິບັດກິດຈະກຳຂອງພະຍາບານ. ງານຄັ້ງນີ້ໄດ້ມີການເປີດງານຕະຫຼາດນັດຂາຍສິນຄ້າປະເພດອາຫານ, ເຄື່ອງດື່ມ ຈາກພະຍາບານພະແນກຕ່າງໆ ເພື່ອເປັນການຢັ້ງຢືນໃນການປະຕິບັດຄຳຂວັນຂອງພະຍາບານໃຫ້ປາກົດຜົນເທື່ອລະກ້າວຕື່ມອີກ.